ຣີວິວກ່ຽວກັບການຊີວິດຂອງເຜົ່າກະໂດຄືເກົ່າ, ວິທີການລ້ຽງໄກ່ ທີ່ເຮັດແນວໃດໃຫ້ມັນຕໍ່ຍອດ ແລະກໍເຮົາເຮັດແນວໃດໃຫ້ມັນລົດຕົ້ນທຶນໃຫ້ມັນຫຼາຍທີ່ສຸດຫັ້ນນະ. ເຮົາບໍ່ເຮັດແບບຟຸມເຟືອຍ ຫຼືວ່າເຮົາລ້ຽງດ້ວຍຫົວອາຫານ ມັນບໍ່ສາມາດທີ່ວ່າ ເພາະວ່າເຮົາບໍ່ມີຕົ້ນທຶນຊິລ້ຽງແບບນັ້ນ, ແຕ່ວ່າເຮົາສາມາດລົດຕົ້ນທຶນໄດ້. ເຮົາລ້ຽງໄກ່ແບບຖາວອນ ຫຼືໃຫ້ເຕີບໂຕຈະເລີນໄວ, ເຮົາເຮັດຫຍັງແດ່ ແລ້ວກໍທຸກມື້ເຮົາມີຫຍັງແດ່ ແລ້ວກໍໃຫ້ FC ທາງຝັ່ງລາວ ແລ້ວກໍຝັ່ງໄທ ທາງປະເທດຫວຽດນາມ ໃຫ້ເບິ່ງຮັບຊົມວ່າ ວິທີການລົດຕົ້ນທຶນທີ່ດີທີ່ສຸດ ຄືເຮົາຕ້ອງເອົາຫຍັງແດ່ມາໃຊ້ເນາະ ແລ້ວກໍເຮົາມີຫຍັງຕ້ອງລ້ຽງໃຫ້ມັນເຕີບໂຕ ລ້ຽງໃຫ້ມັນໃຫຍ່ໄວຫັ້ນນະ, ເຮົາມີຫຍັງແດ່ ແລ້ວກໍໃຫ້ FC ແລ້ວກໍພີ່ນ້ອງຕິດຕາມໄປນຳກັນວ່າ ເຮົາຈະລ້ຽງດ້ວຍວິທີໃດ ຫຼືວິທີໃດ ເຮົາມີສູດໃດ ແລະເຮົາຊິມານຳສະເໜີໃຫ້ FC ແລະພໍ່ແມ່ພີ່ນ້ອງທຸກຄົນທີ່ໄດ້ຮັບຊົມ ແລະກໍໄດ້ຕິດຕາມ ໃຊ້ຈ່າຍໃນຄອບຄົວ ເພາະວ່າຊີວິດເຜົ່າກະໂດເຮົາກະບໍ່ຄ່ອຍມີ ບໍ່ຄ່ອຍອັນນັ້ນປານໃດ ກໍເລີຍແບບເຮົາລ້ຽງແບບທຳມະຊາດ ລ້ຽງແບບໃຫ້ ຊິເວົ້າແລ້ວກໍໃຫ້ມັນຫາກິນເອງ ວ່າຈັ່ງຊັ້ນຊະເນາະ ແບບໃຫ້ເຂົ້າໃຈວ່າ ເພາະວ່າເຮົາບໍ່ມີ ຕົ້ນທຶນເຮົາມັນນ້ອຍ ແລະເຮົາລ້ຽງໂດຍທຳມະຊາດທີ່ສາມາດກິນ ແລະສາມາດບໍລິໂພກໄດ້ ແລະສາມາດຂາຍເປັນສິນຄ້າ. ໄກ່ນີ້ມີແຕ່ໂຕງາມໆເດີທຸກຄົນ, ມີແຕ່ໂຕງາມໆ ຕຸ້ຍໆນີ້. ແຕ່ວ່າເຮົາບໍ່ໄດ້ລ້ຽງອາຫານນະ, ເຮົາບໍ່ໄດ້ລ້ຽງດ້ວຍອາຫານ, ແຕ່ເຮົາລ້ຽງດ້ວຍເຂົ້າສານ ແລ້ວກໍເຂົ້າເປືອກ ທີ່ວ່າມັນເສດຈາກເຮົາໄປປັ້ນເຂົ້າ ໄປປັ້ນ ໄປຮູດ ໄປປັ້ນ ໄປກ່ຽວມາ ແລ້ວມັນ ໂຕໃດມັນເສດເຫຼືອເຂົ້າຫັ້ນ ເຮົາກໍເອົາມາລ້ຽງໄກ່ ເອົາມາລ້ຽງໄກ່ ເອົາມາເກືອໄກ່ ເພາະວ່າໃຫ້ໄກ່ເຮົາໃຫຍ່ ແຕ່ໂດຍທີ່ວ່າເຮົາບໍ່ຕ້ອງໃຊ້ ເຮົາບໍ່ຕ້ອງໃຊ້ຕົ້ນທຶນຫຍັງຫຼາຍຫັ້ນນະ, ແຕ່ວ່າເຮົາສາມາດລ້ຽງໄດ້ເປັນຮ້ອຍ ຫຼືເຮົາບໍ່ຕ້ອງຊື້ຫົວອາຫານແພງໆ ເພາະວ່າເຮົາບໍ່ມີຕົ້ນທຶນເນາະ. ຖາມວ່າດີ ຖ້າວ່າເຮົາມີຕົ້ນທຶນຫຼາຍ ມັນກໍດີ ເຮົາຕ້ອງຊື້ຫົວອາຫານ, ແຕ່ວ່າເນື່ອງຈາກວ່າເຮົາບໍ່ມີຕົ້ນທຶນທີ່ສາມາດລ້ຽງໄດ້ ກໍເລີຍເຮົາເອົາສ່ຳນີ້ເນາະ, ເຮົາລ້ຽງໄດ້ສ່ຳນີ້ນີ້ ສ່ຳນີ້ກໍໃຫຍ່ແລ້ວ. ໄກ່ບໍ່ຈຳເປັນຕ້ອງໃຫ້ມັນກິນຫຼາຍ ເພາະວ່າເຮົາບໍ່ມີຕົ້ນທຶນ ກໍເລີຍແບບສ່ຳນີ້ເນາະ. ອັນນີ້ຄືຊີວິດຂອງເຜົ່າກະໂດ ອ້າຍເຜົ່າກະໂດ ຢູ່ຄອບຄົວຂອງຂ້າພະເຈົ້າເອງເນາະ. ໂອເຄ ຕໍ່ໄປກໍເຮົາຊິໃຫ້ FC ທຸກຄົນເບິ່ງຊີວິດຄວາມເປັນຢູ່ ແລະກໍຄວາມເປັນຢູ່ຂອງອ້າຍເຜົ່າກະໂດເນາະ ແລະຊິຣີວິວເບິ່ງ ໃຫ້ເບິ່ງວ່າອັນນີ້ແມ່ນສວນເນາະ, ສວນຂອງອ້າຍເຜົ່າກະໂດເອງ. ສວນນີ້ປູກຫຼາຍຢ່າງເນາະ, ປູກຫຼາຍຢ່າງ ບໍ່ວ່າຈະຜັກພືດຕ່າງໆ ແບບຜັກປອດສານພິດຊີ້ນະ, ແບບບໍ່ໄດ້ໃສ່ເຄມີ ບໍ່ມີຫຍັງ ຫຼືອັນຕະລາຍຕໍ່ສຸຂະພາບ, ເຮົາສາມາດກິນໄດ້ ແລະເຮົາສາມາດເອົາເກັບໄປຂາຍຢູ່ຕະຫຼາດໄດ້ເນາະ, ເພາະວ່າເຮົາບໍ່ໄດ້ໃຊ້ເຄມີ, ເຮົາບໍ່ໄດ້ໃຊ້ຝຸ່ນຕ່າງໆ, ເຮົາໃຊ້ແຕ່ຝຸ່ນທຳມະຊາດເນາະ, ຝຸ່ນຕ່າງໆ ແບບເຮົາເອົາຜະລິດເອົາເອງນະ ຂອງສັດນີ້ນະ, ບໍ່ວ່າຈະເປັນຂີ້ແບ້ ຂີ້ເປັດ ຂີ້ໄກ່ຊີ້ ແລະເຮົາສາມາດກິນໄດ້. ອັນນີ້ແມ່ນຝຸ່ນທຳມະຊາດເນາະ. ເຫັນບໍ່ພີ່ນ້ອງ ເຫັນບໍ່ FC ທຸກຄົນ? ນີ້ງາມຫຼາຍເນາະ, ນີ້ແມ່ນງາມ. ອັນນີ້ບ້ານ FC ເອີ້ນວ່າຈັ່ງໃດເນາະ? ບ້ານຊົນເຜົ່າກະໂດເອີ້ນວ່າອາຕອງກູລີຣ, ແຕ່ວ່າທາງຝັ່ງລາວກັບຝັ່ງໄທ FC ຝັ່ງລາວຝັ່ງໄທເອີ້ນວ່າຈັ່ງໃດກໍຄອມເມັນມາແດ່ເດີ, ຄອມເມັນມາວ່າໂຕນີ້ ໝາກນີ້ເປັນໝາກອີ່ຫຍັງ ແລະເປັນໝາກຊະນິດຫຍັງນີ້ເນາະ. ແລະກໍຝາກໃຫ້ FC ຝັ່ງລາວ ແລະຝັ່ງໄທ ຄອມເມັນວ່າແມ່ນຫຍັງອັນນີ້ ແລະໝາກຫຍັງ, ແຕ່ວ່າພາສາກະໂດເອີ້ນວ່າອາຕອງກູລີຣເນາະ. ນີ້ແມ່ນອາຕອງກູລີຣ ຄື ໝາກໂຕນີ້ເນາະ. ອັນນີ້ແມ່ນເຮົາສາມາດກິນໄດ້ຫຼາຍຢ່າງພີ່ນ້ອງ ມີທັງກົກໃຫຍ່ ກົກນ້ອຍ ແລະກໍມີໝາກອີ່ຫຍັງຕ່າງໆຫັ້ນແຫຼະ ກໍເຮົາສາມາດກິນໄດ້. ເຮົາສາມາດເກັບໄປຂາຍ ບໍ່ວ່າຈະເປັນຖົ່ວແຮ່ ໝາກຫຸ່ງ ອັນນັ້ນກໍແມ່ນໝາກຫຸ່ງ ແລ້ວກໍອັນນີ້ກໍແມ່ນໝາກນັດ ກໍເລີ່ມຊິໃຫຍ່ແລ້ວ. ອັນນັ້ນກໍກ້ວຍ ແລະກໍມີມັນຕົ້ນມັນດ່າງຢູ່ໃນສວນຂອງອ້າຍເຜົ່າກະໂດ ແລະກໍມີໝາກຂາມໃຫຍ່ແລ້ວ ແລະກໍມີໝາກລຳໄຍ ແຕ່ວ່າບໍ່ໄດ້ໃສ່ພິດ ບໍ່ໄດ້ໃສ່ປຸຍອີ່ຫຍັງ ມີແຕ່ຫົດເອົາແບບທຳມະຊາດ ຊິເວົ້າແລ້ວກໍມີແຕ່ທຳມະຊາດເນາະ ບໍ່ໄດ້ໃສ່ແບບເຄມີຊີ້ນະ. ເພາະວ່າເຮົາຢາກຮັບປະທານເອງ ກິນເອງ ຫຼືວ່າເຮົາຊິຂາຍກໍຂາຍໃຫ້ມັນປອດສານພິດ ໃຫ້ກັບພີ່ນ້ອງຜູ້ທີ່ໄດ້ຊື້ຈາກເຮົາໄປແລ້ວກໍກິນແບບປອດໄພຊີ້ນະ ເຮົາມັກແບບນັ້ນນະ. ນັ້ນເປັນລັກສະນະຂອງເຜົ່າກະໂດຂອງພວກເຮົາກໍຄືຊິປະມານນີ້ເນາະ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງນະ. ເພາະວ່າເຮົາຊິໄປຂາຍໃຫ້ຄົນອື່ນກິນກໍສາມາດກິນໄດ້ເລີຍຊີ້ ບໍ່ຕ້ອງຢ້ານວ່າພວກເຮົາໃສ່ພິດ ໃສ່ປຸຍເຄມີຈັ່ງຊີ້ ເຂົາບໍ່ຕ້ອງຢ້ານອີກເນາະ. ອັນນີ້ມີທັງໝາກ ແຕ່ລະໝາກມັນມີຮາກຢາ ມັນມີອີ່ຫຍັງຕ່າງໆ ມັນມີເຜືອກ ມັນມີອ້ອຍ ແລະມັນມີມັນຕົ້ນ ມັນດ່າງ ແລະຫົວສີໄຄທີ່ໃນສວນນີ້ທີ່ພວກເຮົາປູກໄວ້ ແລະມີຫຍັງຫຼາຍໆຢ່າງນະຢູ່ນີ້ນະ ເຮົາສາມາດກິນໄດ້ ເວລາທີ່ເຮົາບໍ່ມີຫຍັງກິນ ຫຼືບໍ່ມີຫຍັງ ເງິນຂາຍ ກໍເຮົາສາມາດຂາຍໄດ້. ອັນນີ້ແມ່ນໝາກຂາມເນາະ ອັນນີ້ແມ່ນຕົ້ນໝາກຂາມທີ່ເຮົາປູກໄວ້ ແລ້ວກໍໂຕນີ້ແມ່ນກົກງິ້ວ ກົກງິ້ວທີ່ເຮົາເຮັດເອົານຸ່ນ ເອົານຸ່ນຫັ້ນໄປເຮັດໝອນ ຫຼືໄປເຮັດສະນະ ເຮົາສາມາດນອນໄດ້ເນາະ. ເວລາມັນເປັນໝາກແລ້ວ ເອົານຸ່ນແກະຂຶ້ນໄປ ແລ້ວສະເຫຼົາ ສະເຫຼົາແລ້ວກໍແກະ ແກະແລ້ວກໍໄປເຮັດໝອນ ໄປເຮັດໝອນ ເຮັດສະນະໃຫ້ນອນ ເພາະວ່າໃຫ້ແຂກນອນ ໃຫ້ແຂກໄດ້ມາພັກອາໄສ ໃຫ້ມີບ່ອນນຸ່ມໆໄດ້ນອນເນາະ. ອັນນັ້ນກໍແມ່ນໜໍ່ໄມ້ເນາະ ໜໍ່ໄມ້ນີ້ທຸກລະດູການເນາະ ມັນຈະອອກມາເນາະ ເວລາບໍ່ມີອາຫານອີ່ຫຍັງກໍເຮົາສາມາດເອົາໄດ້. ອັນນີ້ແມ່ນໜໍ່ ເຂົາເອີ້ນວ່າມູນເຊື້ອຂອງພໍ່ເຖົ້າແມ່ເຖົ້າປູກໄວ້ເນາະ. ອັນນີ້ແມ່ນມູນ ຊິເວົ້າແລ້ວກໍມູນແຕ່ກີ້ພຸ້ນເນາະ. ກໍໃຫ້ເບິ່ງວ່າກົກໝາກມີຫຼາຍກົກ ບໍ່ວ່າຈະເປັນກົກໝາກມີ ກົກໝາກມ່ວງ ກົກໝາກພ້າວ ກົກໝາກກະຖິນ ຫຼາຍໆກົກທີ່ເພິ່ນປູກໄວ້ໃຫ້ຫຼານ ໃຫ້ລູກໃຫ້ຫຼານເພິ່ນໄດ້ມູນເຊື້ອຕໍ່ໄປເນາະ. ອັນນີ້ແມ່ນຊີວິດຂອງເຜົ່າກະໂດຄືກັນເດີ. ອັນນີ້ແມ່ນໜໍ່ໄມ້ທີ່ເຮົາປູກໄວ້ ແລ້ວກໍໂຕນີ້ນີ້ແມ່ນຄອກໄກ່ ຄອກໄກ່ໃຫຍ່ເນາະ. ນີ້ແມ່ນຄອກໄກ່ໃຫຍ່ ອັນນີ້ຄອກໄກ່ໃຫຍ່ນີ້ ເພາະວ່າມີຄົນຢາກໄປຊື້ເປັນໄກ່ໃຫຍ່ ໄກ່ຕີ ແບບໄກ່ອັນນັ້ນນະ ໄກ່ໃຫຍ່ໆ ໃຫ້ໄກ່ພັນ ໄກ່ໃຫຍ່ໆ ຫັ້ນ ໄກ່ຕີ ໄກ່ຫຍັງທີ່ສາມາດລ້ຽງຫັ້ນ ເຮົາລ້ຽງຂາຍໂຕໜຶ່ງລະລ້ານ ຫຼື 2 ລ້ານເນາະ. ນີ້ແມ່ນເຮົາຂາຍແຕ່ລະໂຕ. ອັນນີ້ເຮົາຈັບມາໃຫ້ແລ້ວ ນີ້ມີຜູ້ຊິມາເອົາສອງໂຕນີ້ເນາະ. ອັນນີ້ແມ່ນມີຜູ້ຊິມາເອົາແລ້ວສອງໂຕນີ້. ອັນນີ້ແມ່ນຊີວິດຂອງອ້າຍເມີຍເຜົ່າກະໂດເນາະ ແລະ ສາມາດປະມານສ່ຳນີ້ແຫຼະ. ນີ້ແມ່ນຄອກໄກ່ທີ່ວ່າເຮົາຈັບໄດ້. ເມື່ອເຮົາຈັບໄປແລ້ວ ເຮົາກໍຂັງໄວ້ຊະນີ້ ແລະ ຖ້າມີຜູ້ຊິມາຊື້ຫຍັງຫັ້ນນະ ບາງ FC ກໍບໍ່ຮູ້ວ່າ ບໍ່ເຂົ້າໃຈວ່າອ້າຍເຜົ່າກະໂດນີ້ເຮັດຫຍັງແດ່ແຕ່ລະມື້ແຕ່ລະວັນນັ້ນ. ແຕ່ມື້ນີ້ເຮົາມາສະຫຼຸບໃຫ້ຮູ້ຈັກວ່າ ໜຶ່ງກໍຄືຊີວິດຂອງອ້າຍເຜົ່າກະໂດນີ້ກໍຄືລ້ຽງໄກ່ເນາະ ລ້ຽງໄກ່ທີ່ວ່າບໍ່ໃສ່ຕົ້ນທຶນຫຼາຍ ບໍ່ໃສ່ຕົ້ນທຶນຫຼາຍ ແລ້ວກໍສອງກໍຄືປູກຝັງ ບໍ່ວ່າຈະເປັນໝາກແຕງ ໝາກບວບ ອີ່ຫຍັງຫັ້ນ ແບບເຮົາໃສ່ໄວ້ເອງເນາະ ແບບບໍ່ໄດ້ຊື້ ເພາະວ່າເຮົາບໍ່ມີຕົ້ນທຶນ ເຮົາລົດຕົ້ນທຶນໄວ້ໄດ້ກໍດີ ເພາະວ່າຄອບຄົວຂອງເຮົາຕ້ອງຢູ່ ອັນນີ້ແມ່ນຊີວິດຂອງພວກເຮົາ ລ້ຽງໄກ່ບໍ ລ້ຽງໝູ ລ້ຽງແບ້ ຈັ່ງຊີ້ນະ. ແລ້ວກໍເຮົາຊິມາສະຫຼຸບໃຫ້ເຫັນວ່າ ການປູກຝັງກໍມີທັງສິ່ງດີໆ ສິ່ງທີ່ໂຕໃດເຮົາສາມາດກິນໄດ້ ບໍ່ວ່າຈະເປັນໝາກຂາມ ໝາກມ່ວງ ໝາກກະທິນ ແລ້ວກໍມີໝາກນັດຕ່າງໆຫັ້ນ ແຕ່ວ່າເຮົາບໍ່ໃສ່ເຄມີ ໜຶ່ງຄືເຮົາກິນເອງ ສອງຄືເຮົາຊິໄປຂາຍໃຫ້ຢູ່ຕະຫຼາດ ກໍຕ້ອງເຮົາປອດສານພິດ ປາສະຈາກພິດຕ່າງໆ ເພາະວ່າເຮົາຊິໃຫ້ຂາຍໃຫ້ພີ່ນ້ອງ ຫຼື ຜູ້ຊິຮັບກິນຕໍ່ໄປ ກໍໃຫ້ມັນປອດສານພິດເນາະ ບໍ່ໃຫ້ອັນຕະລາຍ. ອັນນີ້ຄືຊີວິດຂອງເຜົ່າກະໂດເອງເນາະ ກໍຄືຊີວິດຂອງອ້າຍບ່າວເມີຍ ອ້າຍເຜົ່າກະໂດ ທີ່ເຮັດແຕ່ລະມື້ແຕ່ລະວັນເນາະ. ອັນນີ້ກໍແມ່ນໝົດສ່ຳນີ້ ກະຕໍ່ໄປກະຊິມີຫຍັງຕໍ່ໄປ ກະຢາກໃຫ້ຝາກ FC ຝັ່ງລາວ ແລ້ວກໍຝັ່ງໄທ ແລະ ຕ່າງປະເທດ ໃຫ້ຝາກຕິດຕາມ ຝາກກົດແຊ ແລະ ຄອມເມັນ ເພື່ອໃຫ້ເປັນກຳລັງໃຈໃຫ້ອ້າຍບ່າວເມີຍ ອ້າຍເຜົ່າກະໂດໄດ້ເຮັດຕໍ່ໄປ ເພື່ອວ່າເປັນຄລິບອີ່ຫຍັງ ຄລິບອີ່ຫຍັງທີ່ຊິຣີວິວ ຫຼືວ່າຊິແນະນຳໃຫ້ FC ໄດ້ຊົມ ໄດ້ເບິ່ງວ່າຄວາມເປັນຢູ່ຂອງເຜົ່າກະໂດມີ ຕອນຕໍ່ໄປນີ້ຈະມີຫຍັງແດ່ ແລະ ໃຫ້ FC ທຸກໆຄົນໄດ້ລຸ້ນນຳກັນ ແລະກໍ ແຕ່ຕອນນີ້ຢາກຝາກໃຫ້ FC ທຸກຄົນໃຫ້ກົດໄລ ໃຫ້ກົດແຊ ແລະ ກົດຄອມເມັນ ແລະ ກົດຕິດຕາມນຳເດີ. ຢາກຂໍຝາກໃຫ້ FC ທຸກຄົນ ຂໍຂອບໃຈ. ບາຍບາຍ.